ອາຫານທ່ຽງຂອງເຮົາມື້ນີ້ແມ່ນເຂົ້າປຸ້ນນ້ຳແຈ່ວຂີງເນາະ. ເຮົາມາແຖວຕະຫຼາດສາລະຄຳ ເຮົາປະສົມເຄື່ອງແຈ່ວຂີງກັບນ້ຳປາແດກໄວ້ແລ້ວເນາະ ຕັກໃສ່ປະສົມກັບຖົ່ວງອກ ນ້ຳລາຍແຕກແລ້ວເນາະ ຕັກໃສ່ແຈ່ວລະ. ຈາກນັ້ນກະເອົານ້ຳລວກຊີ້ນງົວນີ້ປະສົມໜ້ອຍໜຶ່ງ ເພື່ອໃຫ້ມັນໄດ້ນ້ຳເພີ່ມ ແລ້ວກະບໍ່ເຄັມເກີນໄປ. ຮ້ານນີ້ເພິ່ນຊິມີລວກຊີ້ນງົວເນາະ. ຫຼັງຈາກນັ້ນເຮົາກະຊິເອົາຊີ້ນປາປີ້ງໃສ່ເນາະ ຕ້ອງແມ່ນປາປີ້ງນະ ມັນເຂົ້າກັນ. ອັນນີ້ຜູ້ອື່ນອາດຈະເອົາຊີ້ນງົວລວກປະສົມກັນເນາະ ແຕ່ວ່າອັນນີ້ຮູ້ສຶກວ່າປານີ້ປີ້ງອະ ມັນເຂົ້າເນາະ. ເວລາເຮົາຊີມຄົນລົງໄປ ມັນເປັນນ້ຳເຂົ້າປຸ້ນເນື້ອປາເນາະ. ຫຼັງຈາກນັ້ນກະເອົາເສັ້ນເຂົ້າປຸ້ນໃສ່ ອັນນີ້ແມ່ນຈະຮູ້ເນາະ ເປັນເຂົ້າປຸ້ນລວກໃໝ່ໆ ສົດໆ ຢູ່ຮ້ານເພິ່ນ ຫຼາຍຄົນກະເອີ້ນເຂົ້າປຸ້ນສົດຊັ້ນ. ຈາກນັ້ນກະເອົາຜັກກາດຈອງໃສ່ ໃສ່ຫຼາຍໃສ່ໜ້ອຍ ແລ້ວແຕ່ຜູ້ມັກເນາະ. ຈາກນັ້ນກະຜັກກະຫຼ່ຳ ກະຫຼ່ຳໃສ່ ແລ້ວກະເດັດຜັກບົ່ວຜັກຊີປະສົມໃຫ້ເຂົ້າກັນເນາະ. ໂອ້ຍ ເປັນຕາແຊບເນາະ. ບັນເລງເພງກິນໄປເລີຍ.